ນຮັບທຸກຄົນເຂົ້າສູ່ຊ່ອງຂອງບຸກກິກ ສາວນານ້ອງຊານເດີ. ມື້ນີ້ຫັ້ນນະທຸກຄົນ ນີ້ຫາກະເຮັດວຽກເຮືອນແລ້ວ ແລ້ວມື້ນີ້ຫັ້ນນະ ດຽວແມ່ຊິວ່າຈິກບໍ່ໄດ້ລ້ຽງເປັດລ້ຽງໄກ່ຊ່ວຍ ແລ້ວຈິກຫັ້ນຊິໄປເກືອເປັດມື້ນີ້ນະ ໃນຮອບ 20 ປີ. ສ່ວນໂຕນີ້ຍັງບໍ່ເຄີຍໄປເກືອກ່ອນລະ ສ່ວນໂຕນີ້ເນາະ. ໂອ້ ອັນຈັບໃຫ້ແມ່ກ່ອນດູ ແມ່ໄປເອົາຫົວອາຫານໄປໃຫ້ເປັດກ່ອນ. ກິກຊິໄປເກືອເປັດນະຄະທຸກຄົນ ເພາະວ່າ ເກືອໄກ່ເນາະ ເພາະວ່າອັນ ນ້ອຍແມ່ວ່າກິກບໍ່ໄດ້ລ້ຽງຊ່ວຍອີ່ແມ່. ນີ້ ອັນນີ້ລະແມ່ນເປັນເຂົ້າສານທຸກຄົນ ລະອັນນີ້ຊິເປັນຮຳ ລະຊິມີເປັນໝາກມ່ວງກັບໝາກແຕງ ເພາະວ່າ ໝາກໂມເອີຍ ເພາະວ່າຫາກະກິນ ບາງທີຫາກະກິນໝາກໂມ ໄອ້ເບີດີ້ຫາກະກິນໝາກມ່ວງແລ້ວທຸກຄົນນີ້. ແລ້ວກະຖ້າແມ່ໄປເອົາເຄື່ອງຫົວອາຫານເພື່ອຊິໄປເກືອນ້ອງໄກ່ນ້ອງເປັດນ້ອຍອີກ. ຄືບາງນີ້ຫັ້ນເປັດໄກ່ແມ່ຫັ້ນກຳລັງພໍດີໄປກິນ. ດັບຕື່ນ ແກະເສື້ອອອກປຶບດຳປັບເລີຍເນາະ ແດງມາກ. ແລ້ວກະໃຫ້ແມ່ມາ ມີຄົນຈັບກ້ອງໄປເຖາະ ໜັກໜຶ່ງ ເອົາແບບ ໃຫ້ຈຳອ້າຍໃນນ້ຳ ໄປ. ແມ່ບໍ່ໄດ້ຊື້ຫົວກະທຽມມານຳບໍ? ຊາຊິປອກແລ້ວ ໄປ ນີ້ ເອົາມາ. ຫ້າໜ່ວຍ. ເຮົາຢູ່ແລ້ວບໍ່ເສຍເນາະ ເຮົາບໍ່ຢູ່ແລ້ວປ້າ ຕ້ອງເສຍບໍ່ໄດ້. ຕົ້ນກະລັກເດ້ເນາະ ນີ້ວ່າເອົາຫົວດຽວໃສ່ຫົວແລ້ວມັນຫຼົ່ນເອງຊີ້ນະ. ໃກ້ແມ່ມີປະຕູເດ້ ມີແຕ່ປະຕູ ທຸກຢ່າງ ມີແຕ່ປະຕູຫົວ ປະຕູຫົວເລີຍ. ໜ່ວຍນີ້ບໍ່ຍາກ ໜ່ວຍນີ້ບໍ່ຍາກເລີຍ. ເຂົ້າໄປເອົາ ມາເອົາບັກຫຼາຍໆໜ່ວຍລະທຸກຄົນ. ໜ່ວຍນີ້ແກ່ລະ ອາບດຽວ ນັ້ນມີແຕ່ໜ່ວຍ ບໍ່ ອັນນີ້ມັນ ຄົມ. ເອົາໄກ່ມາລັກກິນເຂົ້າລະ ທຸກຄົນ. ອັນນີ້ມັນໝາກມ່ວງຂອງແທ້ເລີຍເນາະ. ຜ່ານມາມີແຕ່ໝາກມ່ວງປອມ. ເອົາມາສີຂຽວ ອັນນີ້ສີມ່ວງ. ໄກ່ຫາກິນເຂົ້າແຫ້ງລະ. ບໍ່ອັດອີກ ບໍ່ ໂອ້ ເອົາໄປດອນແມ່ອັນປັດ. ໂອ້ຍ ຕາຍ ສອງກອງເດີ. ສອງກອງ ທາງບໍ່ມີ ມັນຈະຊ້ອນກັນຢູ່. ໄກ່ກະແຮ່ແທ້ໆວ່າ. ມາໄປ ຫວ່ານເຄິ່ງໜຶ່ງເດີ. ເອົາໄປເສີພຸ້ນເຄິ່ງໜຶ່ງ. ກູກູກູເດ້. ໄກ່ບໍ່ມາຊ້ຳ ຢ້ານກຸກກິກ. ໄກ່ສາມໂຕ. ຫວ່ານເຄິ່ງໜຶ່ງລະໄປຫວ່ານພຸ້ນເດ້. ພໍລະ ຫຼືວ່າຫວ່ານໝ່ອງດຽວນີ້ແຫຼະ ມັນມາພີ້ໝົດລະ ແລ້ວມັນກິນນຳກັນ. ອອກໄປນອກແລ້ວຈັ່ງຈອບເບິ່ງມັນວ່າມີຫຼາຍບໍ່ມີໜ້ອຍ. ຫວ່ານໃຫ້ທົ່ວ ກວດມັນເດ້. ອັນນີ້ແມ່ເອົາໄປໃຫ້ໂຕເປັດນ້ອຍ. ແມ່ເກັບເປັດນ້ອຍ ເກັບແຕ່ເສື້ອນ້ອຍດຽວນີ້. ທຸກຄົນ ມື້ນັ້ນແມ່ບໍ່ໄປ ຈິກເກືອໄກ່ ເກືອບຕີກັບໄກ່ທຸກຄົນເນາະ. ອອກແລ້ວບໍ່ແມ່? ອູ້ ອອກໄດ້ລະ. ຮະ? ມີເປັດນ້ອຍໆນຳ. ແມ່ກະດຽວ ຕອນນັ້ນມີເປັດເດ້. ຕາຍໝົດແລ້ວເດ້. ເອົາ ມັນເປັນເດີ. ວ້າວ ເປັດນ້ອຍ ແລ້ວກະມີໄກ່ນ້ອຍນຳ. ຄືຊິບໍ່ຄ່ອຍມັກເບຍປານໃດ. ເປັດກະກິນເບຍຄືໄດ້ຄືກັນ. ນີ້ ຕົ້ນບັກນາວ. ມີໜໍ່ໄມ້ເລັກ. ໄປ ໄປກິນເຂົ້າ. ນີ້ໃກ້ໆ ນີ້ ເກືອໄກ່ນະຄະ. ເກືອເປັດເກືອໄກ່ນີ້ເກືອບນັບເທື່ອ. ໂອ້ ເນາະ ນີ້ ເອົາໄປເດີຊິມາ. ເອົາ ຄືບໍ່ມາ ເບິດລະ ເທື່ອຊິມາຮອດ. ເບິ່ງປະຕູກະອັດຕະໂນມັດເດ້ເນາະ. ແຕະນີ້ແມ່ ຝີມືແມ່ຕູ້ສີບໍ່? ແມ່ຕູ້ສີສານແຕະນີ້. ແມ່ນຢູ່ທີ່ຕົ້ນເຄິ່ງ. ພາທຸກຄົນມາຢາມກຸກກິກອີກ ປະມານມາຢາມກຸກກິກນີ້ໄດ້ກິນຕົ້ມໄກ່ໄດ້ເນາະແມ່ເນາະ. ແຕ່ໄກ່ຟູຫັ້ນໂຕແຮງກິນເນາະ ໂຕອື່ນມອບໃຫ້ເບິດເລີຍ. ມາເລີຍ ໂຕນີ້. ແລ້ວເຫື່ອເຄືອຢູ່ດ້ານນັ້ນເດ້ ມັນລິງຢູ່ດ້ານນັ້ນ. ນັ່ງຖ້າຢູ່ ນອນຖ້າຢູ່ນະ. ມີຈັກຊູວະ? ສອງວ່າສາມ? ມີສາມຊູ ຊູເຖົ້າ ຊູພໍດີກິນ ແລ້ວກໍຊູນ້ອຍເນາະ. ເປັນໄກ່ແມ່ລ້ຽງເອງກັບມືເດ້ນີ້ທຸກຄົນ. ໄກ່ເຮົາເອງເນາະແມ່ ຫຼືວ່າເຂົາເອົາເຮີໄດ໋? ໄກ່ເຮົາ ເພິ່ນວ່າມັນງາມເນາະ ໄກ່ເຮົາ. ລວມໆນີ້ໄດ໋. ປາດ 40-50 ໂຕ ລ້ຽງໄກ່ທຸກຄົນ. ແຕ່ວ່າໄກ່ທີ່ເຮົາລ້ຽງນີ້ເປັນໄກ່ອັນກິນຮຳເນາະ ໄກ່ທຳມະຊາດ ໄກ່ກິນຮຳ ເປັນເຂົ້າສານ. ຮຳຫັ້ນສີມາຈາກເຂົ້າເນາະ ເປືອກເຂົ້າຫັ້ນ ແລ້ວເອົາມາເກືອໄກ່. ຊື້ສາລີກໍບໍ່ມີ. ສາລີມັນກິນສາລີແຫ້ງໂຕເຫຼືອງງາມເນາະ. ປາດ ໂຕນີ້ຄືງາມແທ້ ສີຂາວນີ້ນະເນາະ. ລາວສູງ ຖ້າລາວສູງມາຊື້ນີ້ກໍຊິຂາຍບໍ່ແມ່? ແມ່ເດັດໄປກິນແດ່ຈັກໜ້ອຍບໍ່? ເອົາໃຫ້ເຂົາກິນເອົາແມ່ນບໍ່? ທຸກຄົນ ຕອນຂີ້ຂາຍຫັ້ນຢູ່ນີ້ຢ່ອນແຕ່ເສະແຕ່ເສະເບິດເລີຍເນາະ ເຫຼືອແຕ່ໜ່ວຍນ້ອຍໆ ອັນທີ່ເຮົາມາຖ່າຍ ໜ່ວຍທີ່ຈິກບໍ່ຕ້ອງຕາຕ້ອງໃຈຫັ້ນນະ ຍັງເບິດ. ໃຫຍ່ກວ່າມືລະທຸກຄົນຕອນນີ້ນະ. ນີ້ຫັ້ນແຫຼະ ມັນຢ້ານເຮົາແໝ ເຮົາຢືນຢູ່ຫັ້ນລະມັນບໍ່ກິນ. ເພິ່ນວ່າມັນບໍ່ສົ້ມ. ປາດ ໃຫຍ່ກວ່າມືແລ້ວນີ້ນະ. ໂອ້ ໂອ້ ຕຳຢັນ. ໂອ້ ອັນນີ້ມີຄົນມາເອົາລະ ໄມ້ນີ້ ອີແມ່ເຮັດໄມ້ງາມຄ້ຳໄວ້ລະມີຄົນມາເອົາລະ. ໄອ້ນີ້ບໍ່ຄ້ຳດອກ ມາຄ້ຳໄອ້ນີ້ຄືທຸກຄົນ. ໄກ່ພູແດງໆ ຫັ້ນຫວາ? ຕື່ມຫຍັງວະ? ອ້າ ໜ່ວຍນີ້ບັກໃຫຍ່ທຸກຄົນ. ນີ້ນະທຸກຄົນ ອັນນີ້ເປັນໝາກມ່ວງພັນອັນເດີທຸກຄົນ ພິມບອກກຸກກິກເດ້ ມ່ວງພັນຫຍັງວະ ບອກກຸກກິກເດີ ພັນຍຸງ ກະຍັງວ່າຫຼາຍໂຕກະດໍ ຈົນເມື່ອຍເກົ່າເລີຍນີ້. ໄປ ມາເບິດແລ້ວຫວາແມ່? ບໍ່ເບິດ ເດັກນ້ອຍນັ້ນເຄຍກິນຂີ້ດິນ. ແມ່ ນີ້ຕົ້ນໝາກອັນເດີ ລິນຈີ່ຫວາແມ່? ອ້າວ ຢູ່ເຮືອນເອົາເປັ້ງເນາະແມ່ເນາະ. ແມ່ເຫັນບໍ່? ເຈົ້າບໍ່ເຫັນລາວເອົາລົງເຟສອໍ? ອໍ ເຫັນແຕ່ໝາກເລີຍ ໜ່ວຍບັກໃຫຍ່ໆ. ມີຂ່າວເດີຄົນເດີ ຮ້ອງນ້ອງວ່າອີດຳບໍ່ໄດ້ແລ້ວເດີ. ຂອງປະກອບກັບໝາກຄືກັນ ແຕ່ບໍ່ຫຼາຍ. ເພິ່ນວ່າໝາກລິນຈີ່ນີ້ ຖ້າເປັນເຮືອນເດີຫຼາຍຫັ້ນ ເຮືອນນັ້ນມີເງິນ. ກຽງລອຍຊອຍ ບໍ່ຄອບມີເງິນ. ແມ່ໂກະເດວ່າ ປາດ ສະເພາະນ້ອງມັນມີເງິນເນາະ ເພິ່ນວ່າ. ໝາກລິນຈີ່ຈົນເຕັມເຮືອນ ດົກແທ້ດົກວ່າ. ຢາກຖາມວ່າໝາກລຳໄຍເຕັມເຮືອນບໍ່ ບໍ່ມີເງິນບໍ່? ໝາກລຳໄຍນີ້ແຮງດົກເດ້ເນາະ ຖ້າມັນເປັນນີ້. ຕາຍ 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 ເສື້ອເລັກແມ່ເນາະ. ໄກ່ເລີ່ມມາລະ ໂຕກິນກ່ອນກໍເລີ່ມອີ່ມລະເນາະ ເລີ່ມເຄ່ຍລີ້ນລະເນາະ ເລີ່ມເຄ່ຍລັດຢູ່. ຢາກກິນໝາກມ່ວງເລີຍ ກອງຄົນລະຟາກເນາະ. ຍຸງຫຼາຍທຸກຄົນ ນີ້ກ່ອນ ນີ້ປະອີ່ແມ່ລະ. ອັນນີ້ເປັນຕົ້ນອາໂວຄາໂດເດ້ນີ້ທຸກຄົນ ຕອນກິ້ງມາປູກຫັ້ນທຸກຄົນກໍຍັງຈື່ຢູ່ວ່າ ມີຕົ້ນໜຶ່ງຫັ້ນຕາຍຈາກການຖືກໄຟໄໝ້ລະ. ອັນນີ້ມັນຕຸ່ມ ຈາກການຖືກໄຟໄໝ້ໄຟເຜົາ ແລ້ວຕອນນີ້ຫັ້ນເປັນແນວນີ້. ຢ່າງຕົ້ນນີ້ ຕົ້ນທີ່ບໍ່ງາມທີ່ສຸດເດ້ນີ້ ພັດລອດ. ອັນນີ້ນີ້ເດັດອອກ ແມ່ ອັນນີ້ເດັດອອກບໍ່ວະແມ່ ເພາະວ່າໃບບໍ່ງາມ. ໃຫ້ມັນແຕກກິ່ງກ້ານໃໝ່ເນາະທຸກຄົນເນາະ. ມັນເປັນເພຍຫວາ ຫຼືວ່າແນວໃດຫວາ? ທຳໄມມັນເປັນຈັ່ງຊີ້? ນີ້ ອັນເປັນຕົ້ນລຳໄຍ ອັນເປັນຕົ້ນອັນເດີ ໝາກເງາະບໍ? ເງາະມັ້ງ ລິນຈີ່ ລຳໄຍ ໝາກໝີ່ ແລ້ວກະອັນເດີບຸ ລືມລະ ຂຽວໆ ໄດ້ຫຍ້ານີ້ນະ ເປັນບັກງາມໜຶ່ງຫຍ້ານີ້ນະ. ປ້າ ທຸກຄົນເບິ່ງແດ່ ຕາເວັນໃກ້ຊິຕົກດິນ ເຫັນຄວັນພ້ອມ ເພາະວ່າເຂົາເຈົ້າຈູດປ່າອີກລະ. ໂອ້ ເມື່ອຍນຳເຂົາເຈົ້າຈູດປ່າຕອນມື້ວານນີ້ນະ. ມື້ວານນີ້ທ້ອງຟ້າແດງແທ້ແດງວ່າທຸກຄົນ. ທີແລກກິກວ່າກິກລາຍຕາໄດ໋ ກິກລາຍຕາ ກິກຂະຢີ້ຕາ ຊີ້ໆໆໆຕາ ປາກົດວ່າ ອ້າວ ມັນເປັນນຳທ້ອງຟ້າຕະຫວານີ້. ເອົາໂທລະສັບຂຶ້ນມາຖ່າຍຮູບອີກ. ໂອ້ ດອກຈຳປາງາມແທ້ງາມວ່າ. ດຽວກິກຊິພາໄປເບິ່ງໜໍ່ໄມ້ແມ່ອີກເດີ ບໍ່ໄດ້ຣີວິວສອງມື້ພຸ້ນນະ. ກ່ອນອື່ນຫັ້ນນະ ຊິພາມາເບິ່ງອັນນີ້ກ່ອນ. ກ່ອນອື່ນເບິດຫັ້ນນະ ຊຸມກັນ ນີ້ເດີ ນີ້ທຸກຄົນ ຈະມີຢູ່ໜ້າບ້ານນຳ. ນີ້ເຫັນບໍ່ ງາມໆ ກໍທຸກຄົນ ມັກໆ ເລີຍ ມັນເປັນສີເຫຼືອງທອງດີ. ເຮືອນກິກມີຄຳ ຄຳເຕັມເຮືອນເລີຍ ເຫັນບໍ່ ສີເຫຼືອງອ່ອນໆ ຊະ. ງາມໆ ກໍມັນມີສີສົ້ມ ສີເຫຼືອງ ແລ້ວກະສີເຫຼືອງອອກກວ່ານີ້ອີກ ແມ່ນຕົວະແມ່? ດອກອັນນີ້ນະ ແລ້ວກະອັນໜຶ່ງຫັ້ນແມ່ນດອກອັນເດີວ່າແມ່ ໂຕມັນເປັນສີແດງທາງນອກຫັ້ນນະ. ອັນນີ້ລະເປັນສີແດງ ອັນນີ້ລະເປັນສີສົ້ມຫັ້ນ. ຮະ? ມັນວ່າດອກເຈົ້າ ຕ່າງແຕ່ວ່າມັນອັນນ້ອຍຊື່ໆ ເນາະ. ແມ່ເອົາມາຫວ່ານຫວາໂຕນີ້? ພໍ່ຕັດຖິ້ມເດ້. ບໍ່ແມ່ນຕິ ແມ່ຕູ້ລົກຕິໂຕນັ້ນນະ. ໂຕຢູ່ໜ້າຫຼັງເຮືອນນີ້ນະ ພຸ້ນນະ ແມ່ຕູ້ຫວີແພບໆ ເປີດພັດລົມ ເຮີຢູ່ໃນບໍ່ຢູ່ເດ້ທຸກຄົນ ມັນຮ້ອນ. ອາບນ້ຳອີກແລ້ວຫວາ? ອາບນ້ຳດຸຂະໜາດ ອາບນ້ຳຕະໂກນ. ວ້າຍ ມາເບິ່ງເດີ ຊິພາມາເບິ່ງດອກໄມ້ໂຕນີ້ອີກແລ້ວເດີທຸກຄົນ. ຢ່າຟ້າວເບື່ອເດີ ຖ້າເບິ່ງນຳກຸກກິກຈົນມັນຫຼົ່ນລົງຂີ້ດິນເອງພຸ້ນເດີທຸກຄົນ. ມາ ນີ້ ແຮງບານຫຼາຍກວ່າເກົ່າ. ເບິ່ງແມ່ ແຮງບານບັກຫຼາຍໆ ບັດນີ້ນະ. ເບິ່ງແມ່ ລະກະໂຕກຳລັງຊິບານອີກບັດນີ້. ໂອ້ ໂຕທີ່ບານກ່ອນຫັ້ນກະເລີ່ມເນົ່າບັດນີ້ ເນົ່າແລ້ວມັນກະຊິຫຼົ່ນລົງພື້ນບັດນີ້. ດຽວນ້ອງຊິເດັດເອົາໂຕມັນເນົ່ານີ້ອອກເດີ. ເດີລະ ມັນກະຊິມາຫວ່ານຢູ່ນີ້ທຸກຄົນ. ເດ້ທຸກຄົນ ທາງໃນມັນເປັນແນວນີ້ເດ້. ມັນຊິເຮັດໃຫ້ປົ່ງເບ້ຍ. ໃນມັນ. ກິກມັກກໍດອກໄມ້ນີ້ ແຕ່ວ່າບໍ່ຄ່ອຍມັກປູກ. ແມ່ກິກຫັ້ນເປັນຄົນໜຶ່ງທີ່ມັກປູກດອກໄມ້. ກິກຫັ້ນມັກປູກຢູ່ດອກ ປູກແບບຕອນແລກໆຫັ້ນນະ ແລ້ວບໍ່ເບິ່ງຫັ້ນນະ. ກິກມັກເປັນຄົນມັກເປັນອັນນີ້ຫັ້ນນະ. ຫາກວ່າຊອບฉัນ ນີ້ແຫຼະທຸກຄົນ. ເອີຍ ເລື່ອງໃຜວະ? ໄປ ອອກໄປນອກໄປຊື້ຫວຍກັນ. ມື້ນີ້ຫັ້ນນະທຸກຄົນ ກິກຢາກຮູ້ວ່າດວງດີຫຼືບໍ່ດີວະ ແບບກິກຂີ່ລົດມາໄປຮັບເບີດີ້ຫັ້ນນະ. ທຸກຄົນຢ່າດຣາມາເດີ ກິກໄປຮັບເບີດີ້ລະ ແບບກິກກະຂັບຄວາມໄວໜ້ອຍໜຶ່ງຫັ້ນແຫຼະ ກິກກະຂັບເອົາໄວລະ ງູທຸກຄົນ ງູຕັດໜ້າລົດກິກເລີຍຫັ້ນນະທຸກຄົນ. ແບບກິກໃກ້ກັບມັນແທ້ໆເດ້ ລົດປະມານນີ້ລະ ງູ ໂອ້ຍ ໃກ້ກວ່ານີ້ອີກທຸກຄົນ ປະມານນີ້ແຫຼະ ປະມານພວກກິກຫາລົດໃຫຍ່ອັນນີ້ນີ້ແຫຼະທຸກຄົນລະ. ແລ້ວບັດນັ້ນກິກກະຂັບໄວ ແລ້ວມັນກະເລື່ອຍໄວອີກທຸກຄົນ ບັດນັ້ນມາແລ້ວຕັດໜ້າກິກເລີຍ. ກິກພະຍາຍາມເບກ ແຕ່ວ່າກິກເບກແຮງ ກິກພັດຢ້ານພານ້ອງລົ້ມຫັ້ນນະ ແບບງູຕາຍກັບຄົນຕາຍອັນໃດຊິເອົາເດີນະ. ແລ້ວແບບກິກກະເລີຍແບບເບກແດ່ ແລ້ວກະຍົກຕີນຂຶ້ນແດ່ ແລ້ວກະຂັບ ມັນລົງພູແດ່ຫັ້ນນະທຸກຄົນລະ ຢຽບເລີຍທຸກຄົນ ຢຽບເອົາລຳໂຕຂອງງູເລີຍ. ຮູ້ສຶກເລີຍວ່າຢຽບງູ ຮູ້ສຶກເລີຍແບບຄືຂອນໄມ້ເລີຍ ເປັນງູສິງທຸກຄົນ ແຕ່ບໍ່ຕາຍທຸກຄົນ ແຕ່ບໍ່ຕາຍ ດີທີ່ບໍ່ຕາຍ ເພາະວ່າກິກກະຢ້ານແບບຢຽບມັນລະ ແບບກິກຊິຫຼີກ ແຕ່ກະຫຼີກບໍ່ໄດ້ ເພາະວ່າແບບມັນມີລົດບັນທຸກອັນໜຶ່ງທີ່ແບບໃຫຍ່ໆຫັ້ນນະທຸກຄົນ ລົດຄັນໃຫຍ່ໆ ພໍດີຂີ່ມາທາງດ້ານນັ້ນ ລົດໃຫຍ່ ລົດບັນທຸກແກ່ເຄື່ອງ ເອົາເຄື່ອງໄປຂາຍຫັ້ນນະລະ. ແລ້ວກິກກະຂີ່ໄປ ພໍດີງູຕັດໜ້າ ຖ້າກິກໂຄ້ງໄປ ລົດໃຫຍ່ກະຊິຕຳກິກ ຖ້າກິກເບກແຮງ ກິກກະຊິລົດລົ້ມ. ກິກກະເລີຍວ່າ ພະຍາຍາມໄປໜ້າຕໍ່ ແລ້ວກະເລີຍຢຽບມັນ ແລ້ວກະເລີຍບັດນີ້ກະຊິມາຊື້ເລກງູບັດນີ້ ຊິມາຊື້ເລກເບິ່ງ ອັນນີ້ມາເບິ່ງ ແຄ່ວ່ານີ້ ມັນເປັນອັນນີ້ນະ ນີ້ ດົນໆຫຼິ້ນເທື່ອໜຶ່ງ ດົນໆຫຼິ້ນຕະຫຼອດ. ເອົາໂຕງູເດີ ອີແມ່ເອົາໂຕເທົ່າໃດເຮົາ? ໂອເຄ ເອົາຫຼາຍໆ 10 ກີບ. ໂອ້ຍ ຖືກນີ້ແບ່ງເຄິ່ງກັນກັບອີແມ່ ຈະເອົາເງິນສ່ວນໜຶ່ງໄປຊື້ລົດ ເອົາບໍ່ ໂຕ 20,000 ໂຕເນາະ ບອກວ່າ 50 ເລີຍ ເປັນ 40 ຫວາ? ສີ່ໂຕກະຂາຍຫວາ? ເອົາເລກເສື້ອຊະ ເອົາເລກເສື້ອເນາະ. ເອົາໂຕເທົ່າໃດວະ? ເອົາໂຕເທົ່າໃດໃຫ້ມັນຄົບ 50. 369 ແລ້ວ 1,000 ຈັດການ. ເຢ້ ຖືກເລກແລ້ວມື້ແລງນີ້ນະ ເລກລາວເດີຈ້າ. ຄືດຳແທ້ວະ ເຮົາກ້ອງໜ້າບໍ່ງາມ ເພາະວ່າມັນມົວຂີ້ຝຸ່ນທຸກຄົນ. ຕອນນີ້ຫັ້ນກິກຊື້ເລກໄປແລ້ວເປັນທີ່ຮຽບຮ້ອຍເນາະ ເປັນເລກລາວ ເລກລາວ ເລກລາວນີ້ຊິອອກອາທິດໜຶ່ງອອກຢູ່ສາມເທື່ອ ອອກມື້ວັນຈັນ ວັນພຸດ ແລະ ວັນພະຫັດ. ສ່ວນວັນເສົາວັນທິດນີ້ຊິຢຸດເນາະທຸກຄົນເນາະ ລະມື້ນັ້ນມາລະກະວົນມາອອກວັນຈັນໃໝ່. ແຕ່ວ່າເລກໄທນີ້ຊິອອກຈັກມື້ວະ ເດືອນໜຶ່ງອອກສອງເທື່ອ ແມ່ນບໍ່ແມ່? ມາມີ ເດືອນໜຶ່ງອອກ ຖືວ່າແບບວ່າລວມໆ 1 ປີຂອງເພິ່ນຫັ້ນອອກຢູ່ ເທົ່າໃດວະ 24 ເທື່ອ ປີໜຶ່ງອອກ 24 ເທື່ອ. ສ່ວນຢູ່ລາວນີ້ບໍ່ຮູ້ ບໍ່ຈັກຊິນັບເວີຍ. ທິດໜຶ່ງມີສີ່ ເດືອນໜຶ່ງມີ 40 ເທື່ອ ເອີຍ ມີ 4 ອາທິດ. ໂອ້ ໄປປິດຄລິບຊະ ກັບໄປກັບມາຢູ່ທຸກຄົນ. ມາທຸກຄົນ ດຽວມື້ອື່ນຫັ້ນຊິມາຖ່າຍຄລິບຕອນກິກຖືກເລກເດີທຸກຄົນເດີ ຖືກເລກສາມໂຕເນາະທຸກຄົນເນາະ. ມື້ອື່ນເຈີກັນໃນຄລິບກິກຖືກຫວຍລາວເດີທຸກຄົນ. ດຽວຄລິບນີ້ກິກໄປກ່ອນທຸກຄົນ ບາຍບາຍ.